ຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນປາກຊັນ ແຂວງບໍລິຄຳໄຊ ມອບຜູ້ຖືກຫາຈຳນວນໜຶ່ງຄົນ ໃນຖານຄວາມຜິດສົມຮູ້ຮ່ວມຄິດ ຫຼື ປິດບັງການກະທຳຜິດການຂົນສົ່ງຢາເສບຕິດ ແລະ ປະເພດຢາໄອ ແລະ ເຮໂຣອິນ ກັບຄືນປະເທດ. ໂດຍປະຕິບັດຕາມບົດບັນທຶກກອງປະຊຸມຂອງຄະນະກຳມະການຮ່ວມມືຮັກສາຄວາມສະຫງົບຄວາມເປັນລະບຽບຮຽບຮ້ອຍຕາມຊາຍແດນລາວໄທ ຄັ້ງທີ 5 ລະຫວ່າງແຂວງບໍລິຄຳໄຊກັບແຂວງບຶງການ ລົງວັນທີ 18 ກັນຍາ 2019 ຕອນເຊົ້າວັນທີ 23 ມັງກອນ 2020 ນີ້ ຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນປາກຊັນ ແຂວງບໍລິຄຳໄຊ ໄດ້ມອບສົ່ງຕົວນັກໂທດທີ່ຜ່ານການປະຕິບັດໂທດກັບຄືນປະເທດຈຳນວນໜຶ່ງຄົນ ຄື ທ້າວ ສະຫະໄຊ ຢ່າງ ອາຍຸ 45 ປີ ເຊື້ອຊາດ ແລະ ສັນຊາດໄທ ຢູ່ບ້ານເຂດນ້ອຍ ເມືອງເຂົາຄໍ້ ແຂວງເພັດຊະບູນ ປະເທດໄທ ຖືກກັກຕົວໃນສະຖານຄວາມຜິດສົມຮູ້ຮ່ວມຄິດ ຫຼື ປິດບັງການກະທຳຜິດການຂົນສົ່ງຢາເສບຕິດປະເພດຢາໄອ ແລະ ເຮໂຣອິນ ເຊິ່ງຜູ້ກ່ຽວໄດ້ຮັບການປະຕິບັດໂທດມາແລ້ວຄົບກຳນົດເວລາຕາມຄຳຕັດສິນຂອງສານ ກໍຄືກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກ່າວມອບໂດຍທ່ານພັນໂທ ນາງ ສີສົມພອນ ຈະເລີນລາດ ຫົວໜ້າດ່ານຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນປາກຊັນ, ກ່າວຮັບໂດຍທ່ານພັນຕຳຫຼວດຕີ ທະນະພົນ ໂພທິດາ ສາລະວັດດ່ານສາກົນບຶງການ, ມີເຈົ້າໜ້າທີ່ທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງດ່ານສາກົນປາກຊັນ ໄດ້ໃຫ້ຮູ້ວ່າ ທ້າວ ສະຫະໄຊ ຢ່າງ ຖືກກັກຕົວໃນວັນທີ 23 ກັນຍາ 2018 ໃນສະຖານຄວາມຜິດສົມຮູ້ຮ່ວມຄິດ ຫຼື ປິດບັງການກະທຳຜິດການຂົນສົ່ງຢາເສບຕິດປະເພດຢາໄອ ແລະ ເຮໂຣອິນ ໂດຍຖືກສານຕັດສິນຕັດອິດສະຫຼະພາບຈຳຄຸກ 1 ປີ 4 ເດືອນ ໂດຍໄດ້ຮັບການປະຕິບັດໂທດຢູ່ຄ້າຍຄຸມຂັງດັດສ້າງ ປກສ ແຂວງບໍລິຄຳໄຊ ເຊິ່ງຜູ້ກ່ຽວໄດ້ຮັບການປະຕິບັດໂທດຄົບກຳນົດເວລາຕາມຄຳຕັດສິນຂອງສານ ກໍຄືກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອີງຕາມຄຳສັ່ງປ່ອຍຕົວສະບັບເລກທີ 0381/ປກສຂ ລົງວັນທີ 20 ມັງກອນ 2020. ດັ່ງນັ້ນຈຶ່ງໄດ້ມອບສົ່ງຜູ້ກ່ຽວໃຫ້ແກ່ເຈົ້າໜ້າທີ່ຝ່າຍໄທ ເພື່ອສົ່ງກັບຄືນສູ່ຄອບຄົວ, ຍາດພີ່ນ້ອງ ແລະ ອຳນາດການປົກຄອງທ້ອງຖິ່ນຂອງຜູ້ກ່ຽວ ສືບຕໍ່ສຶກສາອົບຮົມ, ຊ່ວຍເຫຼືອກໍ່ສ້າງຜູ້ກ່ຽວໃຫ້ກາຍເປັນພົນລະເມືອງດີ ແລະ ບໍ່ໄປກະທຳຜິດຊ້ຳອີກ.